ສະບາຍດີທຸກຄົນ, ວິດີໂອນີ້ແມ່ນຈະມາສອນວິທີຄູນເລກອີກໜຶ່ງວິທີທີ່ບໍ່ມີສອນຢູ່ໃນໂຮງຮຽນເດີ້. ວິທີຄູນເລກຈະຄູນແບບໃດ? ເຮົາມາເບິ່ງເລີຍເດີ້ ວິທີຂອງມັນ. ຂໍ້ທີໜຶ່ງ ຕົວຢ່າງເຮົາມີ 23 ຄູນໃຫ້ກັບ 27. ວິທີຄູນຄືໃຫ້ເຮົາສັງເກດເບິ່ງເດີ້ ຕົວທາງໜ້ານີ້ ໃຫ້ເຮົາສັງເກດຕົວທາງໜ້າເລກສອງ ໃຫ້ເຮົາເອົາຕົວເລກທີ່ໃຫຍ່ກວ່າຕົວທາງໜ້ານີ້ໜຶ່ງໂຕ ຄືເລກສອງນີ້ ຕົວທີ່ໃຫຍ່ກວ່າຂອງມັນໜຶ່ງໂຕຄືສາມ ແລະ ເຮົາເອົາສາມນີ້ມາຄູນກັບຕົວທາງໜ້າ ທາງໜ້າຄູນທາງໜ້າເດີ້ ສາມຄູນມາຫາສອງເປັນຫົກ ແລະ ຂຽນຫົກໃສ່ນີ້ ໃສ່ກ່ອນເດີ້. ຕໍ່ໄປເອົາຕົວທາງຫຼັງຄູນຕົວທາງຫຼັງ ເລກສາມຄູນກັບເຈັດເປັນ 21 ແລ້ວເອົາ 21 ມາຂຽນໃສ່ແບບນີ້. ຖ້າເຮົາບໍ່ໝັ້ນໃຈວ່າເຮົາແບບນີ້ຈະຖືກຫຼືຜິດ ເຮົາລອງຄູນແບບທຳມະດາເບິ່ງ ເອົາ 23 ຄູນກັບ 27 ເຈັດສາມ 21 ຂຽນ 1.2 ເຈັດສອງ 14 ບວກຕື່ມສອງເປັນ 16 ສອງສາມຫົກ ສອງສອງສີ່ ໜຶ່ງ ສັບລົງມາ ບວກເຂົ້າກັນບໍ່? ຫົກຫົກເປັນ 12.1 ແລ້ວກໍມາຕື່ມໃສ່ໜຶ່ງເປັນສອງ ສອງບວກສີ່ເປັນຫົກ ເຫັນບໍ່ຄຳຕອບ? ອອກຄືກັນຕິ? ນີ້ຕົວຢ່າງຂໍ້ທີສອງ ກໍເຮັດແບບເກົ່າ ຈື່ໄວ້ໂລດ ທຸກໆຄັ້ງໃຫ້ເອົາຕົວທາງໜ້ານີ້ ເອົາຕົວເລກທີ່ໃຫຍ່ກວ່າມັນໜຶ່ງຫົວໜ່ວຍ ໃຫຍ່ກວ່າມັນໜຶ່ງໂຕ. ເວລາເລກຫ້າ ຕົວທີ່ໃຫຍ່ກວ່າມັນແມ່ນຫົກ ແລ້ວເອົາຕົວທາງໜ້າຄູນທາງໜ້າ ທາງຫຼັງຄູນທາງຫຼັງ. ທາງໜ້າແມ່ນຫົກຄູນມາຫ້າເປັນ 30 ຂຽນໄວ້ໂລດ 30. ຕໍ່ໄປທາງຫຼັງ ສາມຄູນໄປຫາເຈັດເປັນ 21. ຖ້າບໍ່ໝັ້ນໃຈຄູນແບບທຳມະດາເບິ່ງ 53 ຄູນໃຫ້ກັບ 57 ເດີ້ ຈະຄູນໃຫ້ເບິ່ງ ເຈັດຄູນສາມເປັນ 21 1.2 ເຈັດຫ້າ 35 ບວກຕື່ມສອງເປັນ 37 ເດີ້. ນີ້ ຫ້າສາມ 15 ຂຽນ 5.1 ຫ້າຫ້າ 25 ບວກຕື່ມໜຶ່ງເປັນ 26 ບວກເຂົ້າມາໜຶ່ງ ຂຽນລົງມາ ເຈັດບວກຫ້າເປັນ 12 ຂຽນ 2.1 ບວກນີ້ເປັນສີ່ບວກຫົກເປັນ 10 ຂຽນ 0.1 ບວກຕື່ມສອງເປັນສາມ ນີ້ຕິ ເຫັນບໍ່? 30 21 ເຫັນບໍ່? ຄືກັນຕິ? ບາດນີ້ຂໍ້ທີສີ່ເບິ່ງເດີ້ 31 ຄູນກັບ 39 ເດີ້. ເຮົາກໍເຮັດແບບເກົ່າ ທຳອິດແມ່ນເອົາຕົວທາງໜ້ານີ້ໄປຄູນຕົວທາງໜ້າ ແຕ່ຕົວທາງໜ້ານີ້ນະ ຈະຕ້ອງເອົາຕົວທີ່ໃຫຍ່ກວ່າມັນໜຶ່ງຫົວໜ່ວຍຕິ ຄືເລກ ອັນນີ້ແມ່ນເລກສາມ ຕົວໃຫຍ່ກວ່າຂອງມັນແມ່ນເລກສີ່ ເອົາສີ່ມາຄູນໃຫ້ກັບສາມນີ້ເປັນ 12 ຂຽນໄວ້ແບບນີ້ໂລດ. ຕໍ່ມາເອົາຕົວທາງຫຼັງຄູນທາງຫຼັງ ໜຶ່ງຄູນເກົ້າເປັນເກົ້າ ອອກເກົ້າແມ່ນຕິ? ແຕ່ເວລານີ້ອອກເກົ້າຕົວດຽວນະ ຈື່ໄວ້ເດີ້ ຖ້າວ່າອອກເກົ້າຕົວດຽວ ໃຫ້ເຮົາຖືວ່າມັນມີສູນທາງໜ້າທຸກໆຄັ້ງເດີ້ ແລ້ວຈຶ່ງມາຂຽນເປັນແບບນີ້ຄຳຕອບເດີ້. ຖ້າບໍ່ໝັ້ນໃຈກໍລອງຄູນແບບທຳມະດາເບິ່ງ ຄື 31 ຄູນໃຫ້ກັບ 39 ຄູນເບິ່ງ ສາມໜຶ່ງ ເກົ້າໜຶ່ງເກົ້າ ສາມເກົ້າ 27 ສາມໜຶ່ງສາມ ສາມສາມເກົ້າ ເດ້ ບວກເຂົ້າກັນ ເກົ້າສັບລົງມາ ເຈັດບວກສາມເປັນ 10 ຂຽນ 0.1 ມາຕື່ມໃສ່ນີ້ເປັນສາມ ສາມບວກເກົ້າເປັນ 12 ເຫັນບໍ່? 12 ກັບ 09. ຈື່ໄວ້ໂລດ ເວລາເຮົາຄູນ ຖ້າວ່າຕົວທາງຫຼັງນະ ຄູນໄດ້ເປັນສອງໂຕ ຄືເອົາ 21 ເຮົາຂຽນເປັນ 21 ໂລດ ສອງຕົວເລກນະ ຂຽນໄວ້ໂລດ. ຖ້າວ່າມັນຄູນອອກເປັນໜຶ່ງຕົວເລກ ເຮົາຖືວ່າທາງໜ້າຂອງມັນມີເລກສູນໜຶ່ງໂຕ ແບບນີ້ນະ. ຕໍ່ໄປ ຂໍ້ທີຫ້າ 112 ຄູນກັບ 118 ເວລານີ້ຕົວທາງໜ້າຂອງເຮົາແມ່ນ 11 ກັບ 11 ເດ້. ເຮົາຕ້ອງເອົາຫຍັງ? ຕົວທາງໜ້ານີ້ຕ້ອງເອົາຕົວໃຫຍ່ກວ່າມັນໜຶ່ງຫົວໜ່ວຍຄື 12 ແລ້ວເອົາມາຄູນໃຫ້ກັບ 11 12 ຄູນໃຫ້ກັບ 11 ທາງໜ້ານີ້ມັນຈະອອກຢູ່ 132 ແລ້ວຕໍ່ມາຈຶ່ງເອົາຕົວທາງຫຼັງໄປຄູນກັບຕົວທາງຫຼັງ ຄືສອງຄູນແປດເປັນ 16 ຈະໄດ້ຢູ່ເທົ່າໃດ? 13,216 ແມ່ນຕິ? ຖ້າເຮົາຄູນແບບທຳມະດາເບິ່ງ 112 ຄູນໃຫ້ກັບ 118 ແປດສອງ 16 ຂຽນ 6.1 ແປດໜຶ່ງແປດເປັນເກົ້າ ແປດໜຶ່ງແປດ ເຫັນບໍ່? ໜຶ່ງຄູນໃຫ້ກັບສອງເປັນສອງ ໜຶ່ງໜຶ່ງ ແລ້ວກໍໜຶ່ງໜຶ່ງຕິ. ແລ້ວຕໍ່ມາ ໜຶ່ງສອງ ໜຶ່ງໜຶ່ງ ໜຶ່ງໜຶ່ງຕິ. ບວກເຂົ້າກັນເບິ່ງ ຫົກສັບລົງມາ ເກົ້າບວກສອງເປັນ 11 ຂຽນ 1.1 ແປດບວກໜຶ່ງເປັນເກົ້າ ບວກສອງເປັນ 11 ບວກຕື່ມໜຶ່ງເປັນ 12 ຂຽນ 2.1. ຕໍ່ມາ ໜຶ່ງບວກໜຶ່ງເປັນສອງ ມາບວກຕື່ມໜຶ່ງອີກ ມາບວກຕື່ມໜຶ່ງອີກເປັນສອງ ມາເປັນສາມຕິ ແລ້ວໜຶ່ງນີ້ສັບລົງມາ ເຫັນບໍ່? ເຫັນບໍ່ຄຳຕອບ? ອອກໂຕດຽວກັນຕິ. ແຕ່ວ່າວິທີນີ້ຈະໃຊ້ໄດ້ກໍຕໍ່ເມື່ອມີສອງເງື່ອນໄຂເດີ້ ສອງເງື່ອນໄຂ. ຈື່ເອົາໄວ້. ວິທີນີ້ຈະໃຊ້ໄດ້ກໍຕໍ່ເມື່ອຈະຕ້ອງມີສອງເງື່ອນໄຂ. ເງື່ອນໄຂທີໜຶ່ງ ເງື່ອນໄຂທີໜຶ່ງ ເບິ່ງເດີ ສອງຕົວເລກຂ້າງໜ້າຂອງມັນຕ້ອງຄືກັນ ຄືນີ້ແມ່ນເລກສອງ ທັງສອງຕົວເລກທີ່ຄືກັນນີ້ນະ ທີ່ຄູນກັນນີ້ນະ ຕົວທາງໜ້າຕ້ອງຄືກັນເດີ ຈື່ເອົາໄວ້. ມັນມີສອງເງື່ອນໄຂ. ເງື່ອນໄຂທີໜຶ່ງ ເລກຕົວທາງໜ້າຂອງມັນຈະຕ້ອງຄືກັນ ຄືສອງກັບສອງ. ຂໍ້ນີ້ກໍຕ້ອງແມ່ນເລກຫ້າກັບເລກຫ້າ ເລກສາມກັບເລກສາມ 11 ກັບ 11 ເດີ. ອັນນີ້ຄືເງື່ອນໄຂທີໜຶ່ງ. ເງື່ອນໄຂທີສອງ ຂຽນຂຶ້ນ ຂຽນໃສ່ກໍໄດ້. ເງື່ອນໄຂທີໜຶ່ງ ຕົວເລກທາງໜ້າຕ້ອງຄືກັນ. ຕົວເລກທາງໜ້າຕ້ອງຄືກັນເດີ ຈື່ເອົາໄວ້. ຕົວເລກທາງໜ້າຕ້ອງຄືກັນ. ອັນນີ້ຄືເງື່ອນໄຂທີໜຶ່ງ. ບາດນີ້ເງື່ອນໄຂທີສອງ ສອງຕົວເລກທາງທ້າຍ ສອງຕົວເລກທາງທ້າຍ ທາງທ້າຍບວກກັນຕ້ອງ ບວກກັນຕ້ອງເທົ່າ 10 ເດີ ຈື່ເອົາໄວ້. ເວລານີ້ເບິ່ງເດີ ເວລານີ້ເບິ່ງເດີ ເວລານີ້ຕົວທາງທ້າຍແມ່ນສາມບວກເຈັດເປັນ 10 ແມ່ນບໍ່? ເຫັນບໍ່? ຂໍ້ທີສອງນີ້ກໍສາມບວກເຈັດເປັນ 10 ຕົວຂໍ້ທີສີ່ນີ້ກໍໜຶ່ງບວກເກົ້າເປັນ ໜຶ່ງບວກເກົ້າເປັນ 10 ຈຶ່ງໃຊ້ໄດ້ເດີ. ຈື່ເອົາໄວ້ວ່າວິທີຄູນເລກວິທີນີ້ແມ່ນຈະໃຊ້ໄດ້ກໍຕໍ່ເມື່ອມັນຈະຕ້ອງມີສອງເງື່ອນໄຂ ຄືໜຶ່ງ ຕົວເລກທາງໜ້າຂອງມັນຈະຕ້ອງຄືກັນເທົ່ານັ້ນ. ຕົວທີສອງ ສອງຕົວເລກທາງທ້າຍຂອງມັນຕ້ອງບວກກັນເທົ່າ 10 ຈຶ່ງຈະໃຊ້ໄດ້ເດີ. ສຳລັບຕົວເລກທີ່ຕ່າງຈາກນີ້ໃຊ້ບໍ່ໄດ້ເດີ ຈື່ເອົາໄວ້ເດີ. ບາດນີ້ມາເບິ່ງອີກຂໍ້ໜຶ່ງສຸດທ້າຍ ເບິ່ງເດີ. ຂໍ້ນີ້ເວລາເຮົາຈະແກ້ ເຮົາຕ້ອງກວດເບິ່ງວ່າຕົວເລກທາງໜ້າຂອງມັນຄືກັນບໍ່? ເຫັນບໍ່? ຫົກກັບຫົກຄືກັນຕິ. ຕົວເລກທາງທ້າຍແມ່ນໜຶ່ງກັບເກົ້າ ບວກກັນອອກ 10 ແມ່ນບໍ່? ສະແດງວ່າເຮົາສາມາດໃຊ້ໄດ້ຕິ. ເວລານີ້ເຮົາກໍເອົາຫຍັງ? ຕົວເລກທາງໜ້ານີ້ ເອົາຕົວທີ່ໃຫຍ່ກວ່າມັນໜຶ່ງຫົວໜ່ວຍເປັນ ຫົກນີ້ເປັນເຈັດ ແລ້ວເອົາທາງໜ້າຄູນທາງໜ້າ ທາງຫຼັງຄູນທາງຫຼັງບໍ່? ທາງໜ້າຄືເຈັດຄູນກັບທາງໜ້າຕົວນີ້ແມ່ນຫົກແມ່ນບໍ່? ເຈັດຫົກ 42 ຕິ. ຕໍ່ໄປເອົາທາງຫຼັງຄູນທາງຫຼັງ ເລກໜຶ່ງຄູນກັບເລກເກົ້າເປັນເກົ້າຕິ. ແຕ່ບອກໄປແລ້ວວ່າຖ້າມັນອອກແຕ່ເລກໜຶ່ງໂຕ ໃຫ້ເຮົາຕື່ມສູນໃຫ້ມັນ ໃຫ້ເປັນເລກສອງໂຕກ່ອນ ສະແດງວ່າອອກຢູ່ສູນ ເກົ້າ ແບບນີ້ນະ. ຖ້າບໍ່ເຊື່ອກໍລອງໄປຄູນເບິ່ງເດີ ຄູນແບບທຳມະດາ. ສົມມຸດມີເລກອີກຕົວຢ່າງໜຶ່ງ ຕົວຢ່າງເຈັດ ສົມມຸດເຂົາເຈົ້າຂຽນ 12 ຄູນໃຫ້ກັບ 19 ແບບນີ້ນະ. ແລ້ວເຮົາສັງເກດຕົວທາງໜ້າຂອງມັນ ໜຶ່ງກັບໜຶ່ງຄືກັນແລ້ວ ເງື່ອນໄຂທີໜຶ່ງໃຊ້ໄດ້ແລ້ວ. ບາດນີ້ເງື່ອນໄຂທີສອງ ເບິ່ງເດີ ສອງກັບເກົ້າບວກກັນມັນບໍ່ອອກ 10 ໃຊ້ບໍ່ໄດ້ເດີ. ຖ້າເປັນເລກແບບນີ້ນະ ຈື່ເອົາໄວ້ເດີ. ບາດນີ້ຕ້ອງເປັນ ສົມມຸດເຮົາມີ 72 ຄູນໃຫ້ກັບ 78 ແບບນີ້ນະ. ສັງເກດເດີ ຕົວທາງໜ້າເຈັດກັບເຈັດ ເຫັນບໍ່? ເຈັດກັບເຈັດຄືກັນ ຕົວທາງຫຼັງສອງບວກແປດຕ້ອງເທົ່າ 10 ເຮົາຈຶ່ງໃຊ້ໄດ້. ເຮົາຄູນເຂົ້າໄປທາງໜ້າ ເອົາຕົວເລກທີ່ໃຫຍ່ກວ່າມັນໜຶ່ງໂຕ ເລກເຈັດ ຕ້ອງເອົາເລກຫຍັງ? ເລກແປດ. ແປດຄູນໃຫ້ກັບເຈັດເປັນ 56 ຂຽນ 56 ໃຫ້ມັນບໍ່? ບາດນີ້ຈຶ່ງເອົາຕົວທາງຫຼັງສອງຄູນໄປຫາແປດເປັນ 16 ຕິ. ຕົວທາງຫຼັງຄູນກັນອອກເລກສອງໂຕ ເຮົາກໍຂຽນໃສ່ໂລດແບບນີ້. ຖ້າອອກແຕ່ເລກໜຶ່ງໂຕຄືກັບຂໍ້ນີ້ ກໍຕ້ອງຕື່ມສູນໃຫ້ມັນກ່ອນ ແບບນີ້ເດີ. ອັນນີ້ຄືວິທີການຄູນເລກເດີ ແບບທີ່ວ່າມັນງ່າຍ ແຕ່ມັນຈະໃຊ້ໄດ້ກໍຕໍ່ເມື່ອຈະຕ້ອງມີສອງເງື່ອນໄຂເດີ ຈື່ເອົາໄວ້.